ຈຸອັນເຮົາອອກກ່ອນຫັ້ນຫ້າຄົນ ຍັງມີອັນຈຳນວນໜຶ່ງຍັງບໍ່ສົ່ງອັນຊັບສິນ ຍັງບໍ່ສົ່ງຊັບສິນສົມບັດຂອງເຈົ້າບາດານຫັ້ນ ແລ້ວເຂົາເຈົ້າບໍ່ປ່ອຍ ແບບນີ້ນະ ຈັກແມ່ນໃຜກໍບໍ່ຮູ້ແຫຼະ ແຕ່ວ່າເຮົາຫັ້ນຮັບຮອງວ່າເຮົາບໍ່ມີຫຍັງເລີຍ ເຮົາເອົາແຕ່ຊີວິດ ອີ່ຫຍັງກໍບໍ່ເອົາອອກ. ວ່າເດີ. ແລ້ວມັນລະເວົ້າວ່າເຂົານີ້ຫັ້ນເຊື່ອງຄຳມ້ຽນ ຄຳມ້ຽນ ບໍ່ມີມູນຄວາມຈິງ ອັນນີ້ນັ້ນນະ ເຈົ້າກໍບໍ່ໄດ້ລົມມັນຫວາ ເວົ້າແດ່ເດີ. ບໍ່ ບໍ່ໄດ້ລົມໄດ້ວ່າອັນເດີ ຊິລົມຊິວ່າອັນເດີ ມັນບໍ່ໄດ້ລົມໄດ້ວ່າອັນເດີນະ. ເປັນຫຍັງວ່າມັນເອົາລົງຄລິບວ່າໄລຟ໌ສົດຢູ່ເຮືອນເຈົ້າຫັ້ນ ມັນເອົາລົງຄລິບວ່າເຮັດໃຫ້ສີ່ຄົນນີ້ວ່າ ເຂົານີ້ເຊື່ອງຄຳມ້ຽນ ແຕ່ໜ້າວ່າອອກຖ້ຳມາ ອອກມາສີ່ຄົນ ໄປເຫັນເຂົາເອົາຄຳມາເອີຍ ລະມາເອົາມາໜ້ອຍດຽວໜຶ່ງ ຜູ້ດີວ່າ ເຂົາເຈົ້າເອົາເມືອຄືນຢູ່ປາກໜ້າຖ້ຳຫັ້ນເດ້. ມັນຊິມີຫຍັງອີກ ມີແຕ່ສ່ຳໜ່ວຍໄຂ່ນີ້ ເຂົາກໍເອົາເມືອໝົດແລ້ວ ມັນລົງໄລຟ໌ສົດແລ້ວເວົ້າວ່າ ຈຸສີ່ຄົນນີ້ເຊື່ອງຄຳມ້ຽນ ມັນຊິດີຫວາ ເຮັດແນວນີ້ນັ້ນ ມັນກໍເລືອດຮ້ອນຕິນີ້ນະ ສັງຄົມຫັ້ນໂຈມຕີສີ່ຄົນນີ້ ມັນບໍ່ຖືກຕ້ອງອັນນີ້ນະ. ເຮົາວ່ານຳມັນອີເດີພຸ້ນ ເຂົາ ເຂົາວ່າສອງຄົນຫັ້ນຍັງມີຊີວິດຢູ່ ເພາະວ່າອັນມີພະລືສີ ແລ້ວກະອັນຜີບົງບົດ ນາງທໍລະນີໄປຂໍ ເຂົາເຈົ້າວ່າຢາກໃຫ້ເມືອຢູ່ ແຕ່ວ່າຜູ້ມັນອອກກ່ອນຫ້າຄົນ ຍັງອັນຈຳນວນໜຶ່ງຍັງບໍ່ສົ່ງຊັບສົມບັດຫັ້ນ ແລ້ວເພິ່ນບໍ່ໃຫ້ອອກ. ຂ້ອຍໂຄດ ໂຄດຂອງໂຄດເລີຍ ບໍ່ອີ່ຕົນເຂົາເລີຍ ບໍ່ຄິດຕອນວ່າຕອນເຮົາຢູ່ມັນລຳບາກສ່ຳໃດ. ຄັນເຂົາເຈົ້າສົ່ງຄືນມາກໍໄດ້ແຕ່ດົນແລ້ວ ອັນນີ້ເຂົາເຈົ້າຍັງບໍ່ຕາຍເດີ ຕາມອັນພະອາຈານເພິ່ນວ່າ ໄສຍະສາດ ບໍ່ແມ່ນເດີ ສອງຄົນຫັ້ນບໍ່ມີແຮງແລ້ວ ເຂົາເຈົ້ານອນ ແລ້ວຈຸອັນເຮົາອອກກ່ອນຫັ້ນຫ້າຄົນ ຍັງມີອັນຈຳນວນໜຶ່ງຍັງບໍ່ສົ່ງອັນຊັບສິນ ຍັງບໍ່ສົ່ງຊັບສິນສົມບັດຂອງເຈົ້າບາດານຫັ້ນ ແລ້ວເຂົາເຈົ້າບໍ່ປ່ອຍ ແບບນີ້ນະ ຈັກແມ່ນໃຜກໍບໍ່ຮູ້ແຫຼະ ແຕ່ວ່າເຮົາຫັ້ນຮັບຮອງວ່າເຮົາບໍ່ມີຫຍັງເລີຍ ເຮົາເອົາແຕ່ຊີວິດ ອີ່ຫຍັງກໍບໍ່ເອົາອອກ. ວ່າເດີ ອັນພິທີຍັງບໍ່ແລ້ວເດີ ອັນນີ້ອັນໄລ່ເບິ່ງພິທີຊື່ໆ ບັດແລ້ວມາແລ້ວຈັ່ງຊິໄລຟ໌ສົດລະ ຊິເວົ້າໃຫ້ໝົດເລີຍ. ເຮືອນກະເຮືອນທຸກເຮືອນຍາກ ບໍ່ມີຫຍັງ ສະພາບເຮືອນ ບໍ່ຮູ້ແນວຊິເວົ້າແຫຼະ ຂ້ອຍກໍຮູ້ແຫຼະ ແຕ່ຂ້ອຍບໍ່ບອກຄົນຊື່ໆ. ເຂົາເຈົ້າວ່າເຂົາເຈົ້າເອົາຄືນແລ້ວ ເຂົາເຈົ້າອັນອອກອັນໄລຟ໌ສົດຫັ້ນ ແຕ່ວ່າຂ້ອຍອັນກະຮ່ວມເຂົາເຈົ້າຫັ້ນແຫຼະ ທຳອິດຂ້ອຍກໍບໍ່ຮ່ວມ ຂ້ອຍຝັງໄວ້ໝົດ ແລ້ວເຂົາເຈົ້າກໍລັກຂຸດເອົາ. ເວົ້າແນວນີ້ເຂົາເຈົ້າກໍຮູ້ແຫຼະ. ອ້າວ ທຳອິດຫັ້ນເຮົາບໍ່ໄດ້ຮ່ວມດຽວເນາະ ຂ້ອຍເຮັດຜູ້ດຽວ ເຂົາເຈົ້າສີ່ຄົນຮ່ວມດຽວ ຂ້ອຍລະເຮັດຜູ້ດຽວ ຂ້ອຍເອົາຄືນຜູ້ດຽວນະ ເຂົາເຈົ້າບໍ່ໄດ້ເອົາຄືນ. ຂ້ອຍຝັງຖິ້ມໝົດ ຂ້ອຍໄດ້ສອງຖົງ. ຂ້ອຍກໍບໍ່ຮູ້ວ່າອັນຜູ້ເອົາຄຳຫັ້ນຍັງສ່ຽງໄວ້ຕອນນີ້ຫັ້ນ ຈັກເຂົາແມ່ນຄົນຫຼືບໍ່ແມ່ນຄົນ. ຄັນແມ່ນຄົນຄືດຽວກໍຊິສົ່ງຄືນບໍ່? ກໍເບິ່ງລູກນ້ອຍເຂົາເຈົ້າເນາະ ບໍ່ໄດ້ສົນຈັກໜ້ອຍເລີຍ. ກໍວ່າຕອນ ຂ້ອຍຈະວ່າເວົ້າຫຍັງກໍບໍ່ອອກດຽວນີ້ນະ ເພາະວ່າມັນຕັນໃຈແຮງ ເວົ້າຫຍັງກໍຊິອອກນ້ຳຕາ. ພະອາຈານເພິ່ນ ອາຈານເກັ່ງເພິ່ນເມືອມື້ວານນີ້ ລະທີມມັນຈຸ ບໍ່ຢາກເວົ້າລະ. ເວົ້າແລ້ວຊິອອກນ້ຳຕາ. ທີມງານອັນຝັ່ງໄທເພິ່ນມາຊ່ວຍເນາະ ເພິ່ນຊິກັບປະເທດ ຮູ້ວ່າມື້ອື່ນເພິ່ນຊິກັບປະເທດແລ້ວ ທຳມະດາກໍຊິພາກັນໄປໃຫ້ກຳລັງໃຈບໍ່ ເຂົາເຈົ້າຊິຂຶ້ນເຄື່ອງບິນ. ອັນນີ້ລະ ວ່າແຕ່ຊິຂ້າງົວຫັ້ນ ເອີ້ນພີ່ນ້ອງຫັ້ນມາກິນ ເອີ້ນພໍ່ແມ່ປະຊາຊົນມາກິນ ມີແຕ່ຂ້ອຍອັນຂຶ້ນຜູ້ດຽວ ຂ້ອຍໃຫ້ອັນອາຈານເພິ່ນໄປສົ່ງອາຈານເພິ່ນຂຶ້ນຍົນ. ເຮົາກໍບໍ່ສະບາຍເນາະ ເຮົາກໍຍັງອົດຂຶ້ນ ຊິວ່າກັ້ນນ້ຳຕາບໍ່ຢູ່. ຂຶ້ນຄອບຄົວກໍບໍ່ມີຫຍັງ ໄປຕິດໜີ້ອັນຊື້ໄກ່ອັນສາມໂຕ ໄປໃຫ້ພະອາຈານເພິ່ນ ກໍບໍ່ຮູ້ຊິວ່າ. ອາຈານເພິ່ນວ່າ ຄັນບໍ່ສົ່ງຄືນກໍບໍ່ເປັນຫຍັງ ໃຫ້ໄປໜ້າຖ້ຳຫັ້ນ ແລ້ວກໍເອົາຫີນຫັ້ນ ເອົາໃສ່ຖົງເຈັດຖົງ ແລ້ວກໍຂ້າໂຕຄວາຍຫັ້ນ ໄປປະ 3 ມື້ຫາ 7 ມື້ ຄັນບໍ່ໄດ້ແລ້ວກໍຈົບ. ຂ້ອຍບໍ່ລືມດອກບຸນຄຸນ ຖ້າຂ້ອຍແຂງແຮງ ຖ້າສຸຂະພາບຂ້ອຍດີ ມັດແຂນແລ້ວ ເຮັດເອກະສານ ແລ້ວກະຊິໄປຢ້ຽມຢາມ ບອກທີມງານເພິ່ນຢູ່ໄທ. ໄປເດີ ໄປ ມື້ອື່ນ ພະອາຈານເພິ່ນຊິລົງມາແຕ່ຊຽງຂວາງ ໄປປະ. ຖ້າເຂົາເຈົ້າປະແລ້ວ ແລ້ວກະເຮັດເອກະສານ ຖ້າທີມງານອັນຝັ່ງໄທບໍ່ມາ ແລ້ວກະ ຖ້າຊ່ວຍເຂົາເຈົ້າອອກໄດ້ ແລ້ວກະເອກະສານ ແລ້ວກະໄປເລີຍ. ຕອນນັ້ນ ເຂົາເຈົ້າອັນເສຍເຄາະ ຂ້ອຍອັນຢູ່ນ້ຳຫັ້ນນະ. ຈັກຊິເວົ້າແນວໃດ ມັນເວົ້າບໍ່ອອກ. ມັນມີອັນພະລືສີອັນໄປຂໍນຳອັນແມ່ໝ້າຍຫັ້ນເນາະ ມັນມີສາມຄົນຢູ່ຫັ້ນ ເຂົາເຈົ້າຫັ້ນບໍ່ເປັນຫຍັງ ເຂົາຫັ້ນກະ ເພິ່ນບໍ່ຢາກນະ ມັນມີອັນພະລືສີອັນໄປເອົາໃຫ້ຕະຫຼອດເນາະ ມັນມີພະລືສີ ແລ້ວກະອັນຜີບັງບົດ ແລ້ວກະນາງທໍລະນີ ໄປຂໍ ລະວ່າ ຜີແມ່ໝ້າຍຫັ້ນ ລະລາວກະຕາຍຢູ່ຫັ້ນ ລາວຢູ່ດົນລະລາວເຫງົາ ຢາກເອົາຜົວ ຢາກໄດ້ສອງຄົນຫັ້ນ. ພະລືສີຫັ້ນໄປຂໍລະວ່າຢາກສົ່ງຢູ່ ແຕ່ວ່າເຂົາເຈົ້າອັນເອົາອັນຊັບສິນໄປຫຼາຍໂພດ ເຂົາເຈົ້າບໍ່ສົ່ງ ແລ້ວກະເຮັດຜິດ ໄປຂຶ້ນອັນທຳລາຍອັນບ່ອນນັ້ນ ເປັນອັນວັດເຂົານະ ໄປນອນຢູ່ເທິງລະທຳລາຍນະ ໄປທຸບຫີນທຸບນີ້ທຸບນັ້ນ. ຕອນເຮົາຍັງຄ້າງຢູ່ໄທຫັ້ນ ກະຮູ້ຢູ່ດອກ ຜູ້ໃດອັນເຂົ້າໄປນອນຢູ່ເທິງຫັ້ນນະ ມັນມີສອງຄົນນອນຢູ່ເທິງ ຢູ່ຫັ້ນມັນວ່າອັນເປັນອັນສັກສິດ ສັກສິດ ເປັນອັນຊັບສົມບັດເຂົາປະຢູ່ຫັ້ນຫຼາຍ ແລ້ວເຂົາເຈົ້າໄປທຸບໝົດ. ຕອນເຮົາຕິດຫັ້ນ ເຮົາລະນອນຜູ້ດຽວ ນອນແຍກກັນເນາະ ມັນໜາວເດ້ ຊອກບ່ອນນອນ ສອງຄົນລະນອນຢູ່ເທິງ ລະວ່າອັນບໍ່ໜາວຢູ່ເທິງເນາະ ລະອີກສອງຄົນລະໄປນອນອີກບ່ອນໜຶ່ງ ເຮົາກະບໍ່ຮູ້ໄປນອນຢູ່ໃສ. ລະກະວ່າເຮັດຜິດລະ ຈຸນັ້ນບໍ່ຂໍໂທດ ບໍ່ເຮັດຫຍັງເລີຍ ລະມີແຕ່ຂ້ອຍ ຜູ້ມັນອັນສັດຊື່ບໍລິສຸດ ເວົ້າຄວາມຈິງ. ຕອນຂ້ອຍຕິດຫັ້ນ ຂ້ອຍກະບໍ່ຮູ້ສຶກຢາກຫຍັງ ມີແຕ່ອັນຝັນສອງເທື່ອ ຝັນອັນຜີບັງບົດຫັ້ນແຫຼະ ລະກະຝັນວ່າໄດ້ອອກຢູ່ນອກຕະຫຼອດ ບໍ່ຫິວເຂົ້າຫິວນ້ຳຫຍັງ ແຂງແຮງຢູ່ໃນນະ ມີແຕ່ອັນອ່ອນເພຍນັ້ນແຫຼະ ໜ້າຈ່ອຍ. ອໍ ເຈ້ນອມ ແມ່ນ ມື້ອື່ນນັ້ນເຈົ້າມາຮອດ ເຂົາວ່າມີຫ້າຄົນເດ້ ພະອາຈານເພິ່ນຊິມາສວດ ເຂົາວ່າຊິເອົາງົວ ບໍ່ເອົາງົວ ເອົາຄວາຍໂຕໜຶ່ງ ອອກມາຕົນ ຄັນນັ້ນ ຕອນທີມງານຈຸເຮົາອອກມາກ່ອນຫ້າຄົນນະ ຄັນເຂົາບໍ່ສົ່ງຄືນຫັ້ນນະ ບໍ່ສົ່ງຄືນກໍອອກມາໄດ້ ແຕ່ໄປເກັບຢູ່ຫີນຢູ່ໜ້າຖ້ຳຫັ້ນເຈັດໂຮງ ລະເຮີພະອາຈານເພິ່ນໄປເວົ້ານຳເຂົາແລ້ວ ລະເຂົ້າໄປດຽວນີ້ຫັ້ນ ຢູ່ບ່ອນເຂົາເຈົ້າຢູ່ຫັ້ນ ນຳລົດແລ້ວ ເຂົ້າໄປໄດ້ແລ້ວ ແຕ່ວ່າເຂົາເຈົ້າຍ່າງອອກບໍ່ໄດ້ ມັນມີສາມຄົນ ສອງຄົນຫັ້ນນອນ ລະມີຜີແມ່ໄມ້ມາເຝົ້າຢູ່ຫັ້ນ ຕາມພະອາຈານເພິ່ນເວົ້າ. ລະກະມີພະລືສີ ຢູ່ນາງທໍລະນີ ເອົາເຂົ້າໄປເຮີແຫຼະ ເຂົ້າໄປເຮີເຂົາເຈົ້າກິນ ຊຸມື້ ຊຸມື້ເຂົາເຈົ້າຍັງແຂງແຮງ ບໍ່ເປັນຫຍັງ ຍັງຕຸ້ຍຢູ່ ມີແຕ່ອ່ອນເພຍ ບໍ່ມີແຮງ ສ່ຳນີ້ເດີ. ມື້ອື່ນຂ້ອຍກະບໍ່ໄດ້ຫຼິ້ນໂທລະສັບ ເພາະວ່າເຂົາເສຍຂໍ້ເດ້ ເຂົາບໍ່ໃຫ້ຫຼິ້ນ ລະກະບໍ່ໃຫ້ລົມນຳໃຜອີກ.ເອົາມາໝົດເລີຍ.